ະບາຍດີເດີພີ່ນ້ອງເອີຍ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະພີ່ນ້ອງເນາະ ບໍ່ວ່າຊິຢູ່ໃນ ແລະກະຕ່າງປະເທດພີ່ນ້ອງເອີຍ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຕຽງທອງບ້ານນາຄືເກົ່າເນາະພີ່ນ້ອງເນາະ. ມື້ນີ້ກໍມາພົບມາພໍ້ກັບບ່າວຕຽງ ກັບບ່າວເຈັບພີ່ນ້ອງເອີຍ ກໍນັ່ງກັນຢູ່ນີ້ແຫຼະ ຢູ່ຮົ້ວ ຂ້າງໆຮົ້ວບ້ານພັກ ຫ້ອງພັກຫ້ອງເຊົ່ານີ້ແຫຼະພີ່ນ້ອງເອີຍ. ກໍພໍດີມື້ນີ້ກໍຖືວ່າເບິດມື້ພີ່ນ້ອງເອີຍເນາະ ຖືວ່າພາແມ່ເພິ່ນໄປກິນເຂົ້າ ແລ້ວກໍໄປຫຼິ້ນໜອງເປັດ ແລ້ວກໍມາສົ່ງເພິ່ນ ມານອນພັກ ຊື້ເຂົ້າປາອາຫານໃຫ້ເພິ່ນເປັນທີ່ຮຽບຮ້ອຍພີ່ນ້ອງເອີຍ. ກະເລີຍມື້ນີ້ບ່າວຕຽງຊິມາສະຫຼຸບເນາະ ເລື່ອງລາວທີ່ເກີດຂຶ້ນກັບບ່າວເຈັບ ພໍ່ແມ່ພີ່ນ້ອງເອີຍ. ພໍດີມີຫຼາຍຄູ່ຫຼາຍຄົນ FC ກະເຂົ້າໃຈແດ່ ຍັງບໍ່ເຂົ້າໃຈແດ່ ວ່າເລື່ອງລາວມັນເປັນຈັ່ງໃດ ແຕ່ວ່າສ່ວນຫຼາຍກໍເຂົ້າໃຈແລ້ວ. ມື້ນີ້ກໍຊິມາສະຫຼຸບໃນການເຈລະຈາ ໃນການຄຸຍທັງເບິດທັງມວນວ່າສະຫຼຸບກັນແບບໃດເນາະ ທີ່ວ່າໄດ້ຄຸຍ ໄດ້ເວົ້າກັນ ມື້ນີ້ເພິ່ນຕົກລົງແນວໃດ ທາງແມ່ເພິ່ນວ່າຈັ່ງໃດ ພີ່ນ້ອງເນາະ. ເລີ່ມຕົ້ນກໍຄືບ່າວຕຽງໄດ້ເກີ່ນໄປໃນຄລິບຫັ້ນແຫຼະວ່າ ແມ່ເພິ່ນນັ້ນເອົາເງິນໃຫ້ບ່າວເຈັບ 70,000 ບາດ ມອບໃຫ້ໄປຊື້ ໄປຜ່ອນລົດຜ່ອນລາງ ກະແຕ່ກ່ອນກະຮັກກັນເປັນແມ່ເປັນລູກ ບັດນີ້ກະເພິ່ນຢາກມາເລື່ອນສະຖານະ ຢາກໄດ້ບ່າວເຈັບເປັນແຟນ ແຕ່ວ່າບ່າວເຈັບຮັບບໍ່ໄດ້ ກະຄືວ່າແຫຼະ ຮັກແບບແມ່ກະຄືແບບແມ່ ແລ້ວເພິ່ນກໍບໍ່ຍອມ ວ່າເພິ່ນກໍລົງມາ ພີ່ນ້ອງເອີຍ. ແຕ່ວ່າກະເພິ່ນມາແລ້ວເພິ່ນກໍວ່າ ໂອເຄລະ ເພິ່ນກໍປ່ຽນໃຈລະ ບັດນີ້ເພິ່ນວ່າເພິ່ນເວົ້າຫຍອກຊື່ໆ ແລະທາງເພິ່ນກໍ ແມ່ເພິ່ນກໍວ່າ ບໍ່ເອົາເງິນຄຳກໍບໍ່ເອົາຄືນລະ ກໍມີແຕ່ວ່າໃຫ້ບ່າວເຈັບຄືເກົ່າ ກໍຕົກລົງກັນແລ້ວຮຽບຮ້ອຍເນາະ. ກໍມີແຕ່ວ່າມື້ອື່ນແມ່ເພິ່ນຊິເດີນທາງເມືອ ທາງເຮົາກໍຊິໄປສົ່ງຢູ່ຄິວລົດນະ. ກໍມື້ນີ້ກໍເລີຍຊິມາສະຫຼຸບເນາະ ໃຫ້ພີ່ໃຫ້ນ້ອງຟັງເລື່ອງລາວທັງເບິດທັງມວນ. ກະແມ່ເພິ່ນນະ ກະຊິບໍ່ເອົາເງິນຄືນແລ້ວ ແລ້ວກະຊິເລື່ອງວ່າເປັນແຟນເປັນຫຍັງ ເພິ່ນກະໂອເຄແລ້ວ ເພິ່ນວ່າເປັນແມ່ເປັນລູກກັນຄືເກົ່າກະໄດ້. ເພິ່ນວ່າຕອນນັ້ນນະ ເພິ່ນລອງໃຈບ່າວເຈັບຊື່ໆ ແຕ່ບ່າວຕຽງກະບໍ່ຢາກເວົ້າຫຼາຍດອກພີ່ນ້ອງເອີຍເນາະ ກໍຄືພີ່ນ້ອງ ໃຫ້ພີ່ນ້ອງຟັງນຳກັນແຫຼະ. ເພິ່ນວ່າລອງໃຈກໍວ່າກໍບໍ່ເປັນຫຍັງ ທາງເຮົາກະບໍ່ມີຫຍັງນະພີ່ນ້ອງ ທາງເຮົາກໍບໍ່ໄດ້ວ່າຢາກມີເລື່ອງມີລາວອີ່ຫຍັງຢູ່ແລ້ວ ທາງເຮົາກໍສະບາຍໆ ແຕ່ຄືເພິ່ນວ່າຢາກມາເອົາເງິນເອົາຄຳຄືນ ກໍບ່າວຕຽງຄຸຍກັບບ່າວເຈັບ ບ່າວເຈັບມາປຶກສາບ່າວຕຽງ ກໍມີແຕ່ວ່າ ມີແຕ່ສອງທາງເທົ່ານັ້ນແຫຼະ ແລກໆຫັ້ນນະ ຖ້າເພິ່ນຊິເອົາເງິນຄືນ ມີແຕ່ວ່າທາງທີໜຶ່ງກໍເລືອກຜ່ອນຈ່າຍເພິ່ນນັ້ນແຫຼະ ເຮັດໃດເຮົາບໍ່ມີ. ໂຕທີສອງກໍແມ່ນຕ້ອງຂາຍລົດ ແລ້ວກໍເອົາເງິນມາຄືນເພິ່ນ ຄິດໄວ້ຈັ່ງຊັ້ນ. ແຕ່ວ່າພໍບັດນີ້ເພິ່ນກໍມາບອກວ່າກໍບໍ່ໄດ້ເອົາຄືນເອົາຫຍັງແລ້ວ ກໍມີແຕ່ວ່າຕົກລົງປົງໃຈກັນໂອເຄຄືເກົ່າ ກໍໄດ້ ເພິ່ນກໍຊິກັບບັດນີ້ພີ່ນ້ອງເນາະ. ຄືພີ່ນ້ອງເຫັນໃນຄລິບຫັ້ນແຫຼະ. ເປັນແນວໃດ ຜູ້ບ່າວເຮົາສະບາຍໃຈຂຶ້ນແດ່ບໍ່ບັດ? ໂອເຄ ໂອເຄຢູ່ເນາະ. ນະ. ແຕ່ກີ້ຄິດໜັກບໍ່? ແມ່ນ ຄິດໜັກຢູ່ ແບບທີ່ຈິງນະ ຖ້າເຮົາຢາກເຄຍ ເຮົາຈະເຄຍຫຼັງກ້ອງຫັ້ນແຫຼະ ແຕ່ວ່າມັນເຄຍບໍ່ໄດ້ຫັ້ນນະ. ເຮົາກໍເລີຍເປີດຄລິບນັ້ນຂຶ້ນມາ ເພາະວ່າມັນຕັ້ງ 3 ວັນພຸ້ນນະ. ຄິດວ່າຊິບໍ່ບອກອ້າຍຫຍັງກໍຊິເຄຍເອງ. ມັນກໍບໍ່ໄປບໍ່ມາ ກໍເລີຍຈຳເປັນແຫຼະ ຊິປຶກສາອ້າຍແດ່ ແລ້ວກໍລົງຄລິບນຳ ໃຫ້ພໍ່ແມ່ພີ່ນ້ອງ FC ແບບເມັ້ນມາວ່າຕ້ອງເຮັດແບບໃດນະ ເຮົາຢາກຮູ້ແບບນັ້ນ. ເພາະວ່າລາວຫຍອກ 3 ວັນນະ ລາວຫຍອກວັນດຽວກໍໂອເຄ. ເຮົາກໍແລ້ວໄປ ແຕ່ວ່ານີ້ 2-3 ວັນ ເຮົາກໍເລີຍປຶກສາ FC ເລີຍນະ ປະມານນັ້ນນະ. ແຕ່ວ່າຕອນນີ້ກໍໂອເຄ ທີ່ຈິງແຕ່ກ່ອນກໍບໍ່ຢາກອອກຄລິບນະ ເລື່ອງແບບນີ້ນະ. ແມ່ນ ມັນກໍບໍ່ດີປານໃດຫັ້ນແຫຼະ ຕັ້ງຮູ້ສຶກວ່າທຳລາຍເຮົາເອງ ແລະ ທຳລາຍແມ່ເພິ່ນຫັ້ນນະ ແຕ່ວ່າມັນກໍເວົ້າບໍ່ລົງລອຍກັນນະ ມັນກໍເລີຍ ເອົ້າ ເຮົາກໍມີ FC ຫຍັງ ເຮົາປຶກສາ ເພາະວ່າມີທັງ FC ຄົນລາວ ຄົນໄທຫຍັງ ເຂົາໜ້າຊິຮູ້ຢູ່ວ່າມັນຄືແນວໃດແນວໃດຫັ້ນນະ ເພາະວ່າເຮົາຄິດຫຍັງບໍ່ອອກຫັ້ນນະ. ປະມານນັ້ນແຫຼະ. ທາງນ້ອງເພິ່ນກໍມາປຶກສາບ່າວຕຽງ ພີ່ນ້ອງເອີຍເນາະ ວ່າຕ້ອງເຮັດແບບໃດ ເລື່ອງລາວທີ່ມັນເກີດຂຶ້ນແບບນີ້ ທາງບ່າວຕຽງກໍມີແຕ່ວ່າໃຈເຢັນໆກ່ອນ ແລ້ວກະຖ້າແມ່ເພິ່ນຊິມາ ກໍໃຫ້ແມ່ເພິ່ນມາ. ແຕ່ວ່າຕອນທີ່ນ້ອງເພິ່ນກະໄດ້ບັນທຶກສຽງໄວ້ເນາະ ເພາະວ່າເພິ່ນນອນນຳກັນກັບນ້ອງມີກ ນີ້ນະ ຕອນນັ້ນກະຕອນແມ່ເພິ່ນໂທມາ ແລ້ວກະເປີດລຳໂພງ ແລ້ວກະຟັງ ເພິ່ນຄຸຍກັບບ່າວເຈັບ ນ້ອງມີກ ເບິ່ງບໍ່ຊອບມາພາກົນ ແລ້ວເພິ່ນກໍເລີຍອັດຄລິບໄວ້ ນ້ອງມີກກໍເລີຍອັດຄລິບໄວ້ ກໍມີເບິດທຸກຄຳເວົ້າຫັ້ນນະ ກໍເລີຍມັນເປັນຄຳທີ່ວ່າບ່າວຕຽງຟັງເບິ່ງແລ້ວກໍຮຸນແຮງຫັ້ນແຫຼະ ພີ່ນ້ອງເອີຍເນາະ ເພິ່ນກໍເວົ້າແບບຫຼາຍນະ ຫຼາຍ ຫຼາຍ ຫຼາຍ. ຖ້າລົງຄລິບກໍເປັນຊົ່ວໂມງຫັ້ນ. ແມ່ນ ແຕ່ວ່າເຮົາກໍບໍ່ຢາກຮື້ຟື້ນມັນດອກ ມັນແລ້ວແລ້ວກໍແລ້ວ. ແຕ່ວ່າສິ່ງທີ່ເພິ່ນເວົ້າກໍ ຖ້າເປັນບ່າວຕຽງເອງກໍຮັບບໍ່ໄດ້ ຢ້ານທົນບໍ່ໄດ້ດອກ ພີ່ນ້ອງເອີຍເນາະ ຢ້ານໂມໂຫແລ້ວສວນກັບເລີຍນະ. ແຕ່ຍອມຮັບວ່າບ່າວເຈັບກໍໃຈເຢັນ ທີ່ວ່າກໍຟັງເພິ່ນເວົ້າຢູ່ຫັ້ນແຫຼະ. ເພິ່ນກໍ ແຕ່ບໍ່ຮູ້ວ່າເພິ່ນໂມໂຫຫຍັງໃຜມາຫັ້ນແຫຼະ ພີ່ນ້ອງເອີຍເນາະ ໂມໂຫໃຜມາກໍບໍ່ຮູ້ ແຕ່ວ່າກໍໃສ່ນີ້ ປາໂທ້ ຫຼາຍນະ ເປັນຊຸດ ເປັນຊຸດ ພີ່ນ້ອງເອີຍ ກໍພໍມາຕອນນີ້ແລ້ວເພິ່ນກໍໂອເຄລະ ເພາະເພິ່ນວ່າເພິ່ນປ່ຽນ ເພິ່ນບໍ່ເອົາ ເພິ່ນວ່າເປັນລູກເປັນເຕົ້າຄືເກົ່າກໍໄດ້ ເຮົາກໍໂອເຄ. ແຕ່ວ່າແລກໆນະ ບ່າວຕຽງຄິດວ່າຈັ່ງຊີ້ ຖ້າເພິ່ນມາຈັ່ງໃດນະ ເພິ່ນຍັງບໍ່ຍອມນະ ເພິ່ນບໍ່ຍອມ ບໍ່ຍອມ ກໍເຮົາຈຳເປັນຕ້ອງເອົາຄລິບນັ້ນທີ່ວ່າບັນທຶກໄວ້ ມາໃຫ້ພີ່ໃຫ້ນ້ອງຟັງນຳກັນ ຊິມາເອົາລົງຢູທູບ ເຜີຍແຜ່ສູ່ສາທາລະນະ. ຖ້າເພິ່ນບໍ່ຍອມອີ່ຫຼີຫຼໍນະ ພີ່ນ້ອງເນາະ ຖ້າເລື່ອງລາວມັນຮຸນແຮງ ເຮົາກໍຊິວ່າເຮັດແບບນັ້ນ ເພາະວ່າມັນໜັກອີ່ຫຼີແຫຼະ ມັນອອກແນວທີ່ວ່າຮຸນແຮງຫັ້ນແຫຼະ ຂົ່ມຂູ່ເລີຍກໍວ່າໄດ້. ບ່າວເມກຍັງໂດນນະ. ຄືເພິ່ນສາດໄປຮອດນ້ອງເມກນ້ອງຫຍັງວ່າ ນະ ພີ່ນ້ອງເນາະ ມາຄົບກັບນ້ອງເມກນ້ອງຫຍັງແຫຼະ ບ່າວເຈັບກໍບໍ່ຄືເກົ່າ ຫຍັງນູ້ນນີ້ນັ້ນນັ້ນແຫຼະ ແຕ່ລາວເວົ້າດ້ວຍຄວາມຢາກຮ້າຍຫຼືຈັ່ງໃດເຮົາກໍບໍ່ຮູ້ ແຕ່ມັນແຮງອີ່ຫຼີ. ແຕ່ເຮົາກໍບັນທຶກໄວ້ເບິດແລ້ວ ແຕ່ວ່າກໍຕອນນີ້ມັນເລື່ອງມັນແລ້ວແລ້ວກໍແລ້ວ ເຮົາກໍບໍ່ຢາກຮື້ຟື້ນ ມັນກໍມີແຕ່ວ່າອະທິບາຍໃຫ້ພີ່ນ້ອງຟັງວ່າມັນຮຸນແຮງອີ່ຫຼີ ທີ່ບ່າວເຈັບລາວຄິດໜັກ ພີ່ນ້ອງ. ແຕ່ວ່າຕອນນີ້ເພິ່ນໂອເຄ ເຮົາກໍຈົບ ເຮົາກໍຊິເກັບໄວ້ຫັ້ນຄລິບນີ້ນະ ເນາະ ເຮົາກໍຊິບໍ່ເຜີຍແຜ່ສູ່ສາທາລະນະ ເພາະວ່າຢ່າງໜ້ອຍກໍເພິ່ນກໍຖືວ່າເປັນຜູ້ມີພະຄຸນກັບເຮົາຫັ້ນແຫຼະ ເພິ່ນກໍເອົາໃຫ້ເຮົາ ເຖິງແມ້ວ່າເພິ່ນຊິເວົ້າໄປຈັ່ງຊັ້ນກໍຢ່າ ເຮັດຈັ່ງໃດເຮົາກໍອົດທົນນັ້ນແຫຼະ ພີ່ນ້ອງເນາະ ເພາະວ່າມັນ ເຮົາກໍບໍ່ຮູ້ວ່າເພິ່ນຄິດແນວໃດນະ. ບ່າວຕຽງກໍບໍ່ເຂົ້າໃຈຄືກັນ ວ່າເພິ່ນຄິດແນວໃດຈັ່ງເວົ້າແບບຊັ້ນ. ຫາກໍເຈີແຫຼະ ບ່າວຕຽງກໍເຈີຄັ້ງແລກ ບໍ່ເຄີຍເຈີດອກເນາະ ກໍເນາະ. ແລ້ວກໍຖ້າໃຫ້ໂຕນີ້ນີ້ ຖ້າເຮົາເກັບເປັນບົດຮຽນກໍເກັບໄດ້ ແຕ່ຖ້າເຮົາເຈີ ອະນາຄົດຕໍ່ໜ້າ ຖ້າມີແບບນີ້ ເຮົາກໍບໍ່ຮູ້ຄືເກົ່າ. ບໍ່ຮູ້ຄືເກົ່າເອີຍ. ຄືຕົວຢ່າງນີ້ ຄືຈັ່ງຊີ້ ມີອີກຜູ້ໃຫຍ່ເຂົ້າມາອີກ ແມ່ຊິຊ່ອຍເດີລູກ ຊິ 100 ຫຼຽນ 200 ຫັ້ນນະ ເອົາໄປຊື້ນ້ຳມູກນ້ຳມັນເດີຫັ້ນນະ ເຮົາກໍວ່າ ແມ່ຄິດອີ່ຫຍັງກັບລູກບໍ່ ລາວກໍວ່າບໍ່ມີ. ບາງທີບັດອະນາຄົດອີກໄປເວົ້າແບບນັ້ນ ເຮົາກໍ ບົດຮຽນເຮົາກໍບໍ່ມີຄວາມໝາຍເດ້ ເຮົາບໍ່ຮູ້ເດ້. ກໍຈັກຊິວ່າຈັ່ງໃດແຫຼະ ກໍມີແຕ່ວ່າ ສຸດທ້າຍສຳລັບບ່າວຕຽງຄິດວ່າທີ່ເຄີຍເຫັນຜ່ານມານະ ຖ້າວ່າເພິ່ນຊ່ອຍແນວແບບ ແບບໃຫຍ່ໆນີ້ຫັ້ນ ເຮົາຕ້ອງຖາມເພິ່ນລະອຽດຫັ້ນແຫຼະ. ເຮົາຖາມເພິ່ນລະອຽດນີ້ກະ ເຮົາກະແຄປຕົວນັ້ນໄວ້ເປັນຫຼັກຖານ. ສົມມຸດວ່າພິມຂໍ້ຄວາມ ຫຼື ອັດຂໍ້ຄວາມສຽງກະ ເຮົາກະແຄປໄວ້ເປັນຫຼັກຖານຫັ້ນແຫຼະ. ຕອນທີ່ເຮົາຖາມເພິ່ນວ່າ ຍົກຕົວຢ່າງ ເພິ່ນຊື້ ອະນາຄົດເພິ່ນຊື້ລົດຈັກໃຫ້ນ້ອງເນາະ ຄັນໜຶ່ງ ມັນໃຫຍ່ແລ້ວສຳລັບເຮົາ ເປັນສິ່ງທີ່ໃຫຍ່ ເຮົາກໍຕ້ອງຖາມເພິ່ນ. ແຕ່ສຳລັບວ່າເພິ່ນຊ່ອຍຄ່ານ້ຳມັນ 100 ໜຶ່ງ 200 ດອນນີ້ ສຳລັບອ້າຍວ່າມັນໜ້າຈະບໍ່ມີບັນຫາດອກ ສ່ຳນີ້ນະ. ແຕ່ວ່າໂຕທີ່ເພິ່ນຊ່ອຍແບບສິ່ງໃຫຍ່ໆ ແນວໃຫຍ່ໆນີ້ ເຮົາກໍຕ້ອງລະມັດລະວັງ ກໍຕ້ອງຖາມຫັ້ນແຫຼະ. ກໍບໍ່ເປັນຫຍັງ ພີ່ນ້ອງ ເຮົາກໍເຮັດໃຫ້ເຮົາລອບຄອບຂຶ້ນ. ແຕ່ກໍເປັນສິ່ງທີ່ຫຼີກລ່ຽງບໍ່ໄດ້ ຄືວ່າເຈັບວ່າແຫຼະ ເຮົາບໍ່ຮູ້ວ່າອະນາຄົດມັນຊິເປັນຈັ່ງໃດ ກໍຟັງໄປ ພີ່ນ້ອງເອີຍ. ແຕ່ວ່າສຳລັບໂຕບ່າວຕຽງເອງນີ້ ຍັງບໍ່ເຄີຍເຈີເນາະ ກໍເຮັດຢູທູບມານີ້ 5-6 ປີ ກໍຍັງບໍ່ເຄີຍເຈີລັກສະນະແບບນີ້. ແຕ່ວ່າເຄີຍເຈີແຕ່ເຄສທີ່ເຮົາໄປຊ່ວຍເຫຼືອ ກໍຄືເຄສແມ່ນ້ອງອຸ້ມອິມຫັ້ນແຫຼະ ລາວເປັນແມ່ຮ້າງ ມີຄົນມາຊ່ອຍລາວເຮັດເຮືອນເຮັດຊານນັ້ນແຫຼະ ແລ້ວຢາກໄດ້ລາວເປັນເມຍ ແລ້ວລາວບໍ່ເອົາ ຢາກມາມ້າງເຮືອນມ້າງຊານລາວ ເອົາຂອງຄືນນີ້ນະ ກໍມີເປັນນັ້ນກໍໄດ້. ພີ່ນ້ອງເອີຍ ແຕ່ວ່າເຄສແບບນີ້ກໍຍັງບໍ່ມີ. ກໍຂອບມົກຂອບໃຈ ຂອບບຸນຂອບຄຸນຫຼາຍໆ ທາງ FC ທີ່ເປັນກຳລັງແຮງໃຈໃຫ້ທາງເຮົາເນາະ ແລະ ສູ້ຕໍ່ໄປ ຜ່ານພົ້ນໄປ. ກໍຍັງດີທີ່ວ່າຊ່ວງບ່າວຕຽງທີ່ຢູ່ລາວໃຕ້ ກໍຊ່ອຍບັນຫາ ແກ້ບັນຫາໃຫ້ທາງນ້ອງເພິ່ນ ກໍໄດ້ເວົ້າໄດ້ຄຸຍ ວ່ານ້ອງເພິ່ນກໍບໍ່ມີທີ່ເພິ່ງເດ້ພີ່ນ້ອງເອີຍ ຈັກຊິໄປປຶກສາໃຜ ພີ່ນ້ອງເອີຍເນາະ. ຖ້າວ່າບໍ່ຈັກແນວຊິວ່າ ບໍ່ຈັກແນວຊິເວົ້ານະ ກໍຫຼາຍຄູ່ຫຼາຍຄົນ ມີໝູ່ມີພວກກໍອຸ່ນໃຈຂຶ້ນ ຄືວ່າແຫຼະ. ບ່າວຕຽງກໍໄດ້ຄຸຍໄດ້ໄກ່ເກ່ຍ ກໍຈົບໄປດ້ວຍດີແລ້ວ ພີ່ນ້ອງເອີຍ. ຈັ່ງໃດກໍຂໍຂອບບຸນຂອບຄຸນ ຂອບມົກຂອບໃຈ ທາງ FC ເບິດທຸກຜູ້ທຸກຄົນທີ່ຕິດຕາມ ແລະກໍຮັກແພງເນາະ. ກໍຝາກພໍ່ແມ່ພີ່ນ້ອງ FC ກໍມີແຕ່ວ່າບໍ່ຢາກຄອມເມັນດ່າລາວຫຼາຍ ເພາະວ່າກໍອີ່ຕົນລາວເດ້ພີ່ນ້ອງເອີຍ. ທາງບ່າວຕຽງກໍເຂົ້າໃຈຢູ່ວ່າມັນບໍ່ຖືກຕ້ອງ ມັນບໍ່ງາມ ແຕ່ວ່າມັນກະຄິດຢ່າງໜຶ່ງກໍເປັນສິດທິລາວນະ ພີ່ນ້ອງ ສິດທິລາວ ກະໜ້າຈະເປັນຄວາມສຸກລາວແບບນີ້ບໍ່ ຫຼືວ່າຈັ່ງໃດ. ທັງແມ່ເພິ່ນກະເຄົາລົບເພິ່ນ ແຕ່ວ່າມັນກະບໍ່ງາມຫັ້ນແຫຼະ ແຕ່ກະເຮົາ ສຳລັບເຮົາກະ ບ່າວຕຽງກະປ່ອຍວາງ ແມ່ເພິ່ນຈົບແລ້ວເຮົາກະຈົບເນາະ ກໍບໍ່ຢາກໃຫ້ຮື້ຟື້ນຫຍັງອີກ. ມີແຕ່ວ່າຂອບມົກຂອບໃຈ ຂອບບຸນຂອບຄຸນຫຼາຍໆ FC ເບິດທຸກຜູ້ທຸກຄົນທີ່ຕິດຕາມ ແລະກໍຮັກແພງເດີ ຂອບບຸນຂອບຄຸນຫຼາຍໆ ພີ່ນ້ອງເອີຍເນາະ. ບ່າວເຈັບຢາກເວົ້າຫຍັງກັບ FC ຈັກເລັກຈັກໜ້ອຍ ຜ່ານພົ້ນມາແລ້ວ ເວົ້າຫຍັງບໍ່ອອກໄດ້ບໍ່? ມີແຕ່ຍິ້ມ ຄິດຫຍັງບໍ່ອອກ ແຕ່ຖ້າຢາກປຶກສາອ້າຍໜ້ອຍໜຶ່ງກ່ຽວກັບລົດຫັ້ນ. ຖ້າເປັນອ້າຍນີ້ ແມ່ນຢູ່ ລາວວ່າບໍ່ໄດ້ເອົາເລື່ອງເອົາລາຍຫຍັງຫັ້ນນະ ແຕ່ວ່ານ້ອງຢາກຮູ້ວ່າຖ້າເປັນອ້າຍ ເຮົາຊິເຮັດແບບໃດ ເຮົາຊິສົ່ງເງິນແມ່ເພິ່ນບໍ່ ເພາະວ່າຢ້ານວ່າອະນາຄົດຕໍ່ໜ້າຫັ້ນນະ. ຖ້າເປັນອ້າຍ ກະຖ້າເປັນອ້າຍກະ ຖ້າ 70,000 ນັ້ນນະ ຖ້າລາວແລ້ວກະມີແຕ່ວ່າເຮົາກະຟັງເບິ່ງກ່ອນ ໃຈເຢັນເບິ່ງກ່ອນຫັ້ນນະ ມີແຕ່ວ່າກະບໍ່ຟ້າວຄິດໄປເລື່ອງອະນາຄົດ ເລື່ອງຂອງອະນາຄົດກະມັນເປັນເລື່ອງຂອງອະນາຄົດນະ ປັດຈຸບັນນີ້ແຫຼະ ລາວໂອເຄແລ້ວ ລາວວ່າຈະໃຫ້ມອບໃຫ້ນ້ອງໆທຸກສິ່ງທຸກຢ່າງ ແລ້ວກໍບໍ່ເອົາຄືນບໍ່ຫຍັງ ກໍຄືວ່າ ຄືລາວໄດ້ເວົ້າໄປແລ້ວໃນຄລິບຫັ້ນນະ ໃນຄລິບອ້າຍມື້ເຊົ້ານີ້ກໍຄືເປັນຫຼັກຖານຊັ້ນດີແລ້ວ ລາວບໍ່ເອົາ ລາວບໍ່ຫຍັງ ກໍອ້າຍວ່າສິ່ງທີ່ວ່າລາວຊິມາເອົາຄືນທາງໜ້າ ມັນກໍເປັນໄປໄດ້ຍາກແລ້ວບັດ ມີແຕ່ວ່າ ຖ້າເຮົາໄປຢາກຄືຫາມາເອົາຄືນລາວ ບັດນີ້ຢາກຂາຍຫຍັງມາຄືນລາວ ກະມັນກໍເປັນສິ່ງທີ່ວ່າແບບເຮົາບໍ່ຢາກໄດ້ຂອງລາວບັດນີ້ນະ ຖ້າເພິ່ນໄດ້ ລາວກໍບອກວ່າ ລາວກໍຢືນຢັນວ່າລາວເວົ້າຫຍອກ ແລ້ວກະສິ່ງທີ່ວ່າໃຫ້ແລ້ວກໍໃຫ້ໄປເລີຍ ບໍ່ຢາກຄິດເອົາຄືນ ກະລາວເວົ້າແລ້ວກະ ເຮົາກໍຟັງເບິ່ງກ່ອນ ຫັ້ນແຫຼະ ເພາະວ່າຖ້າເຮົາຊິໄປຂາຍໄປຫຍັງ ແນ່ນອນມັນກໍຕ້ອງຫຼຸບ ແລ້ວມັນກໍເສຍເງິນຟຣີນະເນາະ ເສຍເງິນຟຣີ ຄືເສຍເງິນແມ່ນ້ອງ ເສຍເງິນອ້າຍນ້ອງ ຄືຫຼຸບລົງຫຼາຍ ຫຼາຍສິບລ້ານໄປຊີ້ ມັນກໍເສຍດາຍຫັ້ນນະ. ຄືເພິ່ນມອບເງິນໃຫ້ນ້ອງ ກໍຢາກໃຫ້ມີລົດຂີ່ຫັ້ນແຫຼະ ເຮົາກໍມີແຕ່ພະຍາຍາມໃຊ້ລົດໂຕນີ້ໃຫ້ມັນເປັນປະໂຫຍດ ແລ້ວກໍຫາເງິນຫາຄຳເກັບກຳໄວ້ ແລ້ວກໍຜ່ອນໃຫ້ມັນຈົບ. ຖ້າມັນຈົບມັນຫຍັງ ຫຼືວ່າມັນ ອະນາຄົດທີ່ເຮົາມີເຮົາຫຍັງ ເຮົາຈັ່ງວ່າກັນໄປອີກ ເລື່ອງຂອງອະນາຄົດຫັ້ນນະ. ຖ້າວ່າເຮົາຜ່ອນໄປຜ່ອນໄປແລ້ວມັນໄປບໍ່ລອດ ແລ້ວກໍຈັ່ງວ່າກັນອີກເທື່ອໜຶ່ງ. ແຕ່ໃນ ນະ ຕອນໃນປັດຈຸບັນນີ້ ເຮົາກໍຂີ່ໄປກ່ອນ ເພາະວ່າໃນຊ່ວງນີ້ມັນກໍເຂົ້າຍາມຝົນແລ້ວເດ້. ແຕ່ຍາມຝົນເຕັມໂຕລະ ຖ້ານ້ອງຊິຂາຍປຶບນີ້ ມັນກໍກັບໄປສູ່ລະບົບເກົ່າ ນ້ອງກໍແຮ່ງລຳບາກ ຍັງບໍ່ມີລົດໄປ ແລ້ວກໍງານເຮົາຊິບໍ່ເດີນ ມັນກໍຊິໄປບໍ່ໄດ້ ແລ້ວແຮ່ງຊິໜັກເຂົ້າໄປນະ ງານການກໍຊິບໍ່ເດີນບໍ່ໄປແລ້ວ ແຮ່ງຊິບໍ່ໂອເຄນະ. ສຳລັບອ້າຍວ່າກໍມີແຕ່ພະຍາຍາມປະຄັບປະຄອງ ຫາເງິນຜ່ອນມັນໃຫ້ໄດ້ໃນແຕ່ລະເດືອນ ແຕ່ລະເດືອນຫັ້ນແຫຼະ ແຕ່ປະມານນັ້ນກ່ອນ ພີ່ນ້ອງເອີຍ. ນ້ອງຄິດວ່າໄດ້ຊະ? ກໍຕາມອ້າຍວ່າຊະ. งั้ນໄປເບິ່ງກ່ອນ ເພາະວ່າເຮົາໃຈຮ້ອນ ບັດຂາຍແລ້ວ ມັນຊິຫຼາຍນຳຫຼັງແລ້ວ ມັນຊິຫາຊື້ບໍ່ໄດ້ບາດນີ້ນະ. ຄືເລື່ອງຂາຍ ມັນຂາຍມື້ໃດກໍໄດ້ດອກ ຂາຍເຮົາກໍຕ້ອງຂາຍຫຼຸບແນ່ນອນ. ເຮົາກໍບໍ່ຢາກຫຼຸບຫັ້ນແຫຼະ ເວົ້າແລ້ວກໍໄດ້. ເພາະຕອນຊື້ກໍແພງເຕີບ ແລ້ວຂາຍນີ້ຫຼຸບແນ່ນອນ. ຄືຕອນນີ້ກໍແມ່ນຫຍັງມັນກໍແພງພີ່ນ້ອງ ກວ່າເຮົາຊິຊື້ໄດ້ແຕ່ລະຢ່າງມັນກໍບໍ່ແມ່ນງ່າຍໆ. ກໍຄ່ອຍປະຄັບປະຄອງ ມີແຕ່ຄ່ອຍໄປຂີ່ໄປວຽກໄປງານຫັ້ນແຫຼະ. ມັນກໍຊ່ອຍໃຫ້ໄດ້ຫຼາຍເດ້. ເອົາ ມີແຕ່ແນວນັ້ນແຫຼະຊັ້ນເນາະ. ມີຫຍັງອີກບໍ່? ຂ້ອງໃຈຫຍັງ? ມັນຊິບໍ່ມີແຫຼະ. ບໍ່ມີເລີຍ. ບໍ່ມີກະໄປຫາຫຼັບຫານອນພີ່ນ້ອງເອີຍ ພັກຜ່ອນ. ຈັກໂມງເດີ? 11 ໂມງລະ. ມື້ອື່ນກໍຈັ່ງໄປສົ່ງເພິ່ນພີ່ນ້ອງເນາະ. 11 ໂມງປາຍ. ໂດຍ ໄປ ສາມີແຕ່ຂໍໂຕໄປຫຼັບໄປນອນພັກຜ່ອນກ່ອນ. ກໍໂອເຄເບິດທຸກສິ່ງທຸກຢ່າງແລ້ວພີ່ນ້ອງ. ມື້ນີ້ຈັ່ງໃດກໍຂໍຂອບອົກຂອບໃຈ ຂອບບຸນຂອບຄຸນຫຼາຍໆ FC ເບິດທຸກຜູ້ທຸກຄົນທີ່ຕິດຕາມ ແລະກໍຮັກແພງເປັນກຳລັງໃຈໃຫ້ໂດຍຕະຫຼອດມາ. ຂອບບຸນຂອບຄຸນຫຼາຍໆ ໃຫ້ຢູ່ດີມີແຮງເບິດທຸກຜູ້ທຸກຄົນ. ຂໍຕົວໄປຫຼັບໄປນອນກ່ອນ ມື້ອື່ນດຽວໄປສົ່ງແມ່ເພິ່ນກັບບ້ານພີ່ນ້ອງເອີຍ ແລ້ວກໍເຮົາກໍເຮັດວຽກເຮັດງານຕໍ່ເນາະ. ເອົາ ສະບາຍດີເດີພີ່ນ້ອງເດີ ຂອບໃຈຫຼາຍໆ ບາຍບາຍ.